Hello everyone ສະບາຍດີໝົດທຸກຄົນເນາະ. ມື້ນີ້ຢາກເວົ້າເລື່ອງໃຫ້ຟັງ ເລື່ອງຮຽນພາສາທີສອງຂອງເຮົາເອງເນາະ. ຫຼາຍຄົນກໍເວົ້ານຳຂ້ອຍ ກິວ ເຈົ້າເວົ້າພາສາລາວເກັ່ງເນາະ. ຂ້ອຍກໍ ໜຶ່ງ ຂ້ອຍຢາກຂໍຂອບໃຈນຳໝົດທຸກຄົນເດີ ແມ່ນໃຜເຄີຍເວົ້ານຳຂ້ອຍແບບຊີ້ ຂອບໃຈຫຼາຍໆ. ເວົ້າເກັ່ງໜ້ອຍໜຶ່ງ ຍັງບໍ່ພໍ ຢາກຮຽນຕໍ່ເນາະ. ເຮົາຮຽນພາສາທີສອງ ເຮົາຕ້ອງໄດ້ຮຽນຕະຫຼອດເນາະ ຕ້ອງໄດ້ຮຽນຕະຫຼອດເນາະ. ຫຼາຍຄົນຖາມຕໍ່ ກິວ ສົມມຸດວ່າຂ້ອຍຊິຮຽນພາສາອັງກິດ ແລ້ວກໍເວົ້າເກັ່ງຄືເຈົ້າເວົ້າພາສາລາວເນາະ ກໍຊິເຮັດແນວໃດເນາະ? ຂ້ອຍກໍຢາກຕອບຈັ່ງຊີ້ເນາະ. ໜຶ່ງ ຝຶກເວົ້າຊຸມື້ ຝຶກເວົ້າທຸກໆມື້ເນາະ. ອ້າຍກິວ ເຮົາບໍ່ມີຄົນລົມກັນເນາະ ເຮົາຊິເຮັດຈັ່ງໃດເນາະ? ໂອ້ຍ ມັນບໍ່ຍາກ ລົມກັບໝູ່ເພື່ອນພີ່ນ້ອງກໍໄດ້. ເຂົາເວົ້າພາສາອັງກິດບໍ່ເປັນກະຢ່າ ເປັນບໍ່ເປັນກະຢ່າເນາະ. ອັນນາ ເວົ້າກັບແວ່ນເບິ່ງຫຍັງກໍໄດ້ ຫຼືວ່າເວົ້າທາງວິດີໂອກໍໄດ້ ຝຶກເວົ້າທາງວິດີໂອລົງເຟສກໍໄດ້ ຫຼືວ່າລົບອອກເລີຍ ແລ້ວແຕ່ເນາະ. ສອງ ຝຶກຟັງ ຝຶກຟັງຊຸມື້ເນາະ. YouTube ເຕັມເລື່ອງພາສາອັງກິດເນາະ. ເຈົ້າສົນໃຈເລື່ອງນີ້ເລື່ອງນັ້ນ ເຈົ້າກໍເສີດໃນ YouTube ແລ້ວກໍຟັງເຈົ້າຮຽນພາສາອັງກິດ ມັນມີເລື່ອງຮຽນພາສາອັງກິດເຕັມ YouTube ເລີຍເນາະ. ສາມ ອ່ານຊຸມື້ ທຸກໆມື້ຕ້ອງໄດ້ຝຶກອ່ານເນາະ 10 ນາທີ 20 ນາທີແຕ່ລະມື້ ຝຶກອ່ານເນາະ. ອິນເຕີເນັດມັນເຕັມເລີຍ Google ເອົາເລື່ອງທີ່ເຈົ້າສົນໃຈ Google ແລ້ວກໍອ່ານໄປເລີຍ ອ່ານເລີຍ ອ່ານໄປເລີຍເນາະ. ສີ່ ຂຽນ ທຸກໆມື້ຂຽນ 5 ນາທີ ຫຼືວ່າ 10 ນາທີ ຂຽນພາສາອັງກິດເນາະ ຝຶກຂຽນພະຍົດນີ້ພະຍົດນັ້ນເນາະ ອັນນີ້ນະ. ສີ່ ສັບໃໝ່ vocabulary ຮຽນສັບໃໝ່ທຸກໆມື້ເນາະ ມື້ລະສັບ ຫ້າສັບ ແລ້ວແຕ່ເຈົ້າ. ເພີ່ມ grammar ໜ້ອຍໜຶ່ງ ແລ້ວກໍເຈົ້າຊິເກັ່ງໄວໆນີ້ເນາະ 6 ເດືອນ ປີໜຶ່ງເນາະ. ມັນຊິບໍ່ແມ່ນມື້ດຽວ 6 ເດືອນ ປີໜຶ່ງ 2 ປີນະ. ເຈົ້າຢາກຮຽນຕໍ່ໄປນຳຂ້ອຍ ກົດໄລ ກົດແຊ ກົດແຊ ແລ້ວຂ້ອຍຊິສອນໃຫ້ຕໍ່ເດີ ໂອເຄ.